ຜະລິດຕະພັນສິນຄ້າໂຊລິເຊ ມີຈຳໜ່າຍຢູ່ລາວແລ້ວຕາມຕົວແທນທົ່ວໄປ. ພິທີເປີດຜະລິດຕະພັນສິນຄ້າໂຊລິເຊຢ່າງເປັນທາງການ ຈັດຂຶ້ນໃນວັນທີ 9 ມີນາ 2026 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານນາງ ຈັນສະໝອນ ຄຸນຍະຖາ ເປັນຜູ້ນຳເຂົ້າຜະລິດຕະພັນຍີ່ຫໍ້ໂຊລິເຊ ເຈົ້າດຽວໃນ ສປປ ລາວ, ເຈົ້າຂອງຜະລິດຕະພັນນຳເຂົ້າສິນຄ້າຈາກປະເທດໄທ, ຜູ້ຮັບໂຄສະນາຍີ່ຫໍ້ໂຊລິເຊຈາກປະເທດເກົາຫຼີ, ຕົວແທນຈຳໜ່າຍໃນລາວ, ພ້ອມບັນດາຕົວແທນ ແລະ ແຂກຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ຈັນສະໝອນ ຄຸນຍະຖາ ໃຫ້ສຳພາດຕໍ່ນັກຂ່າວວ່າ, ຜະລິດຕະພັນລະໂທນເນີໂຊລິເຊ ເຊິ່ງເປັນນະວັດຕະກຳໃໝ່ຈາກປະເທດເກົາຫຼີ, ມີສານເອັກໂຊໂຊມທີ່ຊ່ວຍບຳລຸງຜິວ, ເຕີມນ້ຳໃຫ້ຜິວໜ້າ ແລະ ເຮັດໃຫ້ຜິວຊຸ່ມຊື່ນ. ໃຊ້ບຳລຸງກ່ອນແຕ່ງໜ້າປະມານ 3 ເຖິງ 5 ນາທີ ຫຼື ໃຊ້ເປັນປະຈຳເຊົ້າແລງ, ສາມາດໃຊ້ໄດ້ທັງຍິງ ແລະ ຊາຍ. ຜົນຕອບຮັບ ແລະ ການຕະຫຼາດໄດ້ຮັບຜົນຕອບຮັບດີເກີນຄາດ. ນຳເຂົ້າທຳອິດ 5,000 ກ່ອງ ຂາຍໝົດພາຍໃນ 3 ມື້ ແລະ ຄັ້ງທີສອງ 10,000 ກ່ອງກໍຂາຍໝົດແລ້ວ. ຜະລິດຕະພັນດັ່ງກ່າວ ສາມາດສັ່ງຊື້ນຳຕົວແທນໃນປະເທດລາວ ຫຼື ສັ່ງຊື້ນຳຕົວແທນໃນປະເທດເພື່ອນບ້ານ ຄືໄທ ແລະ ມຽນມາ. ສຳລັບຕົວແທນຈຳໜ່າຍ, ຖ້າຫາກວ່າໄດ້ຍອດຂາຍສະສົມ 500 ກ່ອງ, ແມ່ນຈະໄດ້ຮັບສິດໄປທ່ຽວປະເທດເກົາຫຼີ ໂດຍບໍ່ໄດ້ເສຍຄ່າ ພາຍໃນເດືອນ 5 ເພື່ອຢ້ຽມຢາມໂຮງງານຜະລິດໂດຍກົງ. ໃນໂອກາດດຽວກັນນີ້, ທ່ານນາງ ຕຸລາ ສີສານ ຜູ້ນຳເຂົ້າຜະລິດຕະພັນຂອງໂຊລິເຊໃນ ສປປ ລາວ ໃຫ້ສຳພາດວ່າ, ໂຊລິເຊແມ່ນຜະລິດຕະພັນໃໝ່ນຳເຂົ້າຈາກປະເທດເກົາຫຼີ ເພື່ອຕອບສະໜອງໃຫ້ກັບລູກຄ້າ ແລະ ເພື່ອຕ້ອນຮັບປີໃໝ່ລາວທີ່ຈະມາເຖິງ, ເມື່ອທາແລ້ວຂາວນຽນ, ກັນນ້ຳ, ກັນແດດ. ໂທນເນີແພັດ ຄ້າຍໆກັບໂລຊັນເນື້ອໂທນອັບທີ່ມີສານກັນແດດນ້ຳ. ລາຄາຂາຍຍ່ອຍ 210,000 ກີບ, ຂະໜາດ 100 ກຣາມ, ສາມາດສັ່ງຊື້ໄດ້ໃນຕົວແທນທົ່ວປະເທດ, ຊື້ໃນລະບົບອອນລາຍ ຫຼື ເພຈ ໂຊລິເຊ ໂທນເນີແພັດ ສປປ ລາວ. ຜະລິດຕະພັນນອກຈາກໂຊລິເຊ ແລະ ໂທນເນີແພັດແລ້ວ, ຍັງມີໂຄໄບໂອຕິກ, ຢາສະຜົມ, ສະກິນແຄ ແລະ ຫຼາຍໆສິນຄ້າ. ໃນພິທີຍັງໄດ້ເຊັນສັນຍາຮ່ວມມືການເປັນຕົວແທນຈຳໜ່າຍໃນ ສປປ ລາວ, ການຮັບໂຄສະນາຜະລິດຕະພັນຍີ່ຫໍ້ຂອງໂຊລິເຊໃນລາວ ແລະ ເຊັນສັນຍາພຣີເຊັນເຕີຂອງໜຸ່ມລາວ ແລະ ສາວເກົາຫຼີອີກດ້ວຍ. ເພິ່ນບໍ່ເຄີຍໃຊ້ມາກ່ອນ, ເພິ່ນກໍບໍ່ກ້າຮັບອີກ, ແຕ່ວ່າຕອນນີ້ເພິ່ນໝັ້ນໃຈສິນ